ກາບທັກທາຍສະບາຍດີບ້ານສວນບ້ານເດງ. ນີ້ຄືບັນຍາກາດຍາມແລງຢູ່ທົ່ງນາ ຢູ່ນາ ກະສ່ວນຫຼາຍກະບໍ່ຄ່ອຍໄດ້ມີຄົນຫຼາຍປານໃດນອນນາ ນອນບາງທ່ຽງກະມີຢູ່ ເພາະວ່າຍາມຊ່ວງນີ້ເຂົາເຈົ້າບໍ່ຄ່ອຍຢາກເມືອຫຼາຍປານໃດ. ທີໜຶ່ງມາ ຖ້າວ່າເຮົາກັບເມືອນອນບ້ານ ເພາະວ່າເຮົາຍັງບໍ່ທັນໄດ້ມີຫຍັງນອນບ້ານ ແຕ່ບາງສ່ວນພວກທີ່ເຂົາເຈົ້າທີ່ມີຖານະ ຫຼື ມີເສດຖະກິດທີ່ເຂົາເຈົ້າຄ້າຂາຍເຄື່ອງໃຊ້ໃນບ້ານ ເຂົາເຈົ້າອາດຈະນອນບ້ານ ແຕ່ວ່າເປັນກຸ່ມຊາວນາ ສ່ວນໃດສ່ວນໜຶ່ງເຂົາເຈົ້າຈະນອນນາ ເພາະວ່າລາຍຮັບຂອງເຂົາອາດຈະບໍ່ຄືກັນ ແຕກຕ່າງກັນ. ບາງຄົນລ້ຽງເປັດລ້ຽງໄກ່ຢູ່ນາ ເພາະວ່າລ້ຽງເປັດລ້ຽງໄກ່ຢູ່ນາ ລ້ຽງເປັນທຳມະຊາດ. ບັນຍາກາດຍາມແລງ ອາກາດໜາວໆ ບາງຄົນກຳລັງກອງໄຟ ຊິຜິງໄຟ ບັນຍາກາດມັນໜາວໄດ໋ຢູ່ບ້ານເຮົາ ບໍ່ຄືຢູ່ໃນໝອກໃນເມືອງ. ກົກໄມ້ທຳມະຊອກທຳມະຊາດກໍຍັງມີຫຼາຍ ແຕ່ວ່າຖ້າຜູ້ໃດບໍ່ເຄີຍຢູ່ເຂດນີ້ອາດຈະມີຄວາມສ່ຽງກໍໄດ້ ແຕ່ວ່າເຮົາເຄີຍຢູ່ມາກ່ອນແລ້ວ ເປັນສະຖານທີ່ທີ່ເຮົາລຶ້ງເຄີຍ ອາດຈະບໍ່ຢ້ານຫຍັງຍາມກາງຄ່ຳກາງຄືນ ເພາະວ່າ